ມື້ນີ້ມີເວລາວ່າງແລ້ວ ມາຖ່າຍ ເປັນຊາວໜຸ່ມກະເສດສຸນທານະ ມາຖາງປຸຍເຮັດອັນນີ້ແຫຼະ. ສະໄໝແຕ່ກີ້ເນາະ 1975 ປົດປ່ອຍແລ້ວ ມັນແບບວ່າລົດຍົນກໍມັນບໍ່ທັນສະໄໝຄືທຸກມື້ນີ້ເນາະ. ມີຫ້າງວ່າຊິນັ້ນນະ. ອັນນັ້ນລະມາຖ່າຍໃຫ້ເບິ່ງ. ເບິ່ງວ່ານີ້ມັນຂຶ້ນກັບເມືອງໄກສອນ ໄກສອນ ແຂວງສະຫວັນນະເຂດ ເມືອງໄກສອນ ນະຄອນໄກສອນ ແຂວງສະຫວັນນະເຂດ. ຄັນເຫັນໃນຄລິບແລ້ວ ຢ່າລືມ ຢ່າພາດນຳເຈົ້າ ກົດໄລ ກົດແຊ ແລ້ວກໍກົດກະດິ່ງໃຫ້ຂ້ອຍແດ່ເດີ ເຈົ້າເດີ. ແລ້ວຂ້ອຍຊິຖ່າຍພາບໃຫ້ເບິ່ງໝົດທຸກສິ່ງທຸກແນວ. ຫັ້ນເດ ດອນໂຕນອັນນີ້ລະ ບໍ່ຄ່ອຍມາຕຶກສະດຸ້ງ. ເຂົາຄູນແລ້ວນະ ຍາມເດືອນ 6 ເດືອນ 7 ເດືອນ 8 ເດືອນ 9 ເດືອນ 10 ນ້ຳຍົກຂຶ້ນມາ ແລ້ວກໍໂຕນອັນນີ້ລະ ເຂົາໄຂປະຕູຕົວນີ້ນີ້ ໄຂປະຕູຕົວນີ້ ໂຕນທຶມ ທຶມ ທຶມ ແລ້ວກໍຕຶກຢູ່ນີ້ລະ. ປາລະມັນຊິເວົ້າບໍ່ ຊ້ຳລະເອົາເດ້ ເຂົາທັບໄວ້ ເຂົາທັບໄວ້ໃນນີ້ ເຂົາມີຄືຄົນຕຶກເນາະນະ. ເພາະພັນປາກໍວ່າແມ່ນນະ ອັນນີ້ນະ ເຂົາທັບນັ້ນ. ໂອ້ຍ ເບິ່ງເດີ ເຂົານະ ງາມແທ້ໆ ອູ່ເຂົ້າອູ່ປາແທ້ໆ ພວກເຈົ້າເອີຍ. ບ້ານອັນນີ້ນະ ແຖວນີ້ເຮັດນາປີບໍ່ໄດ້ໃດ໋ ເຮັດນາປີມີໄດ້. ໂອ້ ເພິ່ນຄູນຄັກອີ່ຫຼີນີ້ ຄືຊິແມ່ນເຂົາຊິເຮັດຮ້ານອາຫານວ່າຊັ້ນເນາະ. ເຂົາຄູນແລ້ວນີ້ ມາເບິ່ງ ບໍ່ໄດ້ມາແຕ່ເຫິງ ມີເວລາເບິ່ງແດ່ ເຂົ້ານາແຊງເຂົານະ. ໂອ້ ພຸ້ນກໍໄປອັນຕົວນັ້ນນະ ດົງຕົວນັ້ນ ຕໍ່ບ້ານຫ້ວຍບ້ານຊອກນະ ສອດທາງລົງປາກເຊ ແຂວງຈຳປາສັກພຸ້ນນະ. ຂຶ້ນໄປທາງນີ້ກະບ້ານອັນໂພນສູງ ຍ່າງສູງ ກຽວໄປທາງນັ້ນກະບ້ານທາດໂພນສິມ ພຸ້ນແຫຼະ ບ້ານສົງພຸ້ນແຫຼະ ໄປແຖວໜອງເຕົ້າພຸ້ນແຫຼະ ທາງເສັ້ນນີ້ເຈົ້າ. ເບິ່ງວ່ານະ ເຂົ້ານາປັງເຂົານະ ພາສາໄທລະນາປັງ ພາສາລາວລະນາແຊງ. ເຂົາຫວ່ານເອົານະ. ໂອ້ ເຂົາເຮັດຄັກເລີຍ ເຂົາຄູນເອົາຄັກເລີຍເນາະ. ອັນນີ້ເຂົາດຳທັນແລ້ວນີ້ ເຂົາຍັງບໍ່ທັນດຳ. ດຽວນີ້ເຂົາກໍດຳເລີຍແຖວນີ້ນີ້ ກາມັນຍາວ ເຂົາກໍດຳ ດຳເຕັມໝົດໃນທີ່ມັນບໍ່ດຳ ມີມັນນັ້ນນະ. ກາເຂົາມີທັນຍາວ ອັນນີ້ເຂົາຫວ່ານເອົານີ້ ມີແຕ່ລະອອນຊອນເນາະ ເມືອງລາວນະ. ແຕ່ກີ້ ແຕ່ເຂົາສະໄໝແຕ່ກີ້ບໍ່ໄດ້ມີເດ້ນີ້ ນີ້ ປົດປ່ອຍເດ້ ເຂົາຈຶ່ງໄດ້ເຮັດອັນນີ້ນະ. ເຮັດຫົນທາງ ຖະໜົນຫົນທາງນະ 1975 ເພິ່ນກໍເລີ່ມເຮັດ ແຕ່ເກົ່ານັ້ນໄຫຼລົງເລີຍ. ດຽວນີ້ລາວເປັນອູ່ເຂົ້າອູ່ປາແລ້ວບັດນີ້ນະ ປຸ້ນເລີຍ ບ້ານຊອກບ້ານຫ້ວຍ ຜູ້ຄົນເຮັດໄດ້ໝົດເລີຍ ນາແຊງນະ ຫັ້ນນະ. ນີ້ທາງເພິ່ນກໍປູຢາງລະອຽດເລີຍ ໄປມາສະບາຍແລ້ວເຈົ້າ. ຕິດຕາມທາງຢູທູບຜູ້ຂ້າໄດ້ເດີພີ່ນ້ອງເອີຍ ຢ່າລືມຢ່າພາດໄດ໋ ອີ່ຕົນສົງສານຜູ້ຂ້າໄດ້ເດ້ນະ. ເບິ່ງນີ້ ທຳມະຊາດເມືອງລາວ ບຶງຫວ້າ ຂຶ້ນກັບເມືອງໄກສອນ ນະຄອນໄກສອນ ແຂວງສະຫວັນນະເຂດ. ອັນນີ້ນະ ພວກເຈົ້າເບິ່ງແດ່ນະ ຄັກແທ້ໆເນາະ. ໂອ້ຍ ງາມເຂົາເດ້ ນະສະວ່າງາມ ນະສະວ່າງາມ ກະດັກກະດໍວ່າງາມ ໂພດໂພມະໂມມະແຕງ ບ່ອນຂ້ອຍມາຫາປູຫາປາແຕ່ເກົ່າລະອັນນີ້ນະ. ຕຶກສະດຸ້ງນະໂມນແທ້ໆພວກເຈົ້າ ປານະ ປານິນນັ້ນ ເຮົາເທົ່າກັບບາດສອງບາດສາມ ປລົວໃສ່ ຢາກປາໄປເລີຍ ຈະບໍ່ເປະຮຸບພຶກ ປາລົດ ປາເສີມ ປາຕາໄຊ ປາຊອຍ ປາຕອງ ມີຄົບທຸກປາແຖວນີ້ນະ. ງາມເດ້ ພັດທະນາໄປດຽວນີ້ແຫຼະ ບ້ານເມືອງລາວກໍຊ່ຳນີ້ແຫຼະເນາະ ກໍດີລື່ນແລ້ວເຈົ້າ. ໂອ້ຍ ງາມມາເດ້ ບ້ານບຶງຫວ້າກໍແມ່ນໝົດແຫຼະ ບ້ານບຶງຫວ້າບໍ່ລ້ຽງກະຕ່າຍກ້ຽງແຕ່ເຫິງລະເດີ ເຕັມຢູ່ຕະຫຼາດບ້ານເຂົານະ ເອົາປູເອົາປາໄປຂາຍນະ. ຍາມນີ້ນາປັງ ຫາປູຫາປາ ຫອຍ ເກັບປູເກັບຫອຍ ເກັບສະເປະແຖວນີ້ນະ. ດົງທົ່ງເຂົາມີເມັນອັນພູ ບ້ານຊອກ ບ້ານຫ້ວຍ ໂພນສິມ ໂພນສູງ ຍ່າງສູງ ໄປສຸດໄປທົ່ວນະ ເກວໄປໝົດທີ່ນັ້ນນະເຈົ້າເອີຍ. ຕິດຕາມຄລິບເດີເຈົ້າເດີ. ໂອ້ຍ ບໍ່ໄດ້ມາແຕ່ເຫິງແລ້ວພວກເຈົ້າ. ແຕ່ກີ້ນະ ຂ້ອຍຕຶກສະດຸ້ງຢູ່ໃນນີ້ໄດ໋ຫັ້ນນະ ທາງນີ້ນະ ງ່ອຍຕຶກແຖວນີ້ແຫຼະ. ອັນນີ້ຈະເບິ່ງແນ່ ເຂົາພັດທະນານະ ປອດ ມັນເປັນດິນແຕ່ລະເຈົ້ານະ ເຂົາຂູດອອກບັກຫຼາຍໆນະເຈົ້າເອີຍ. ຫັ້ນນາຍສັນນາຍເອີນ ຄັນປີໜ້າຢູ່ດີມີແຮງມາຕຶກສະດຸ້ງ ຈັກຊິລົງວ່າງເລີຍເນາະ ສູ່ມັນເບິ່ງແນ່ ເຂົາຂູດເອົານະ. ເອົາໄປ ຂ້ອຍມາແລ້ວເປັນແຫຼ່ງທ່ອງທ່ຽວແລ້ວ ບັດນີ້ຈະເລີນແລ້ວ ບ້ານບຶງຫວະນີ້ ເຈົ້າເອີຍ ເບິ່ງແດ່ຫັ້ນນະ. ມື້ນີ້ເຂົ້ານາເຊັນນະ ໂອ້ ຕະພຸ້ນນະ ຕະກີ້ນະ ຕຶກສະດຸ້ງຢູ່ພຸ້ນຫັ້ນນະ ບ່ອນຫຼັກໄຟມັນຕຶກແຖວນີ້ແຫຼະ ນ້ຳໄຫຼລົງມາແຕ່ພຸ້ນນະ ບ້ານສົງມາແຕ່ພຸ້ນແຫຼະ ໂຊນໜຶ່ງຂອງອັນເມືອງອຸທຸມພອນນະ ກໍໄຫຼໂຮມມາມື້ນີ້ ແຖວໜອງຂີ້ຕົກ ໜອງຂີ້ຕົມນະ ໄຫຼລົງມານີ້ແຫຼະ ຜ່ານບ້ານໜອງ ບ້ານສົງ ຜ່ານບ້ານໂພນສິມ ຜ່ານບ້ານທາດ ລົງມາເຊີດົງໝາກຢາງນີ້ ບ້ານດົງຢາງ ເຄີຍຢູ່ຮອດແລ້ວນີ້ ແຖວນີ້ແຫຼະ ບ້ານດົງຢາງ. ປາດໂທ້ ບໍ່ໄດ້ມາແຕ່ເຫິງພຸ້ນເຈົ້າເອີຍ ຫັ້ນນະ ເຂົາຄູນເບິ່ງລະ ຜູ້ຫັ້ນນະ ນາຍຊາດນາຍອືດເນາະເຈົ້າ. ໂອ້ຍ ທາງດີແລ້ວເດ້ເນາະ ລັດໂລງເພິ່ນປູຢາງ ປູພີເລີຄັກແນ່ແລ້ວ ເບິ່ງແດ່ ປາດໂທ້ ຢູ່ໃນຮອດພຸ້ນແຫຼະ ຈັກໜ້ອຍນີ້ ຮອດຫ້ວຍ ຫ້ວຍໄດ໋ອັນນັ້ນນະ ອັນຍາມນັ້ນເຮົາໄປຕຶກຢູ່ຫ້ວຍກາງເຄິງນະ ປູ້ຍ ອີພໍ່ອີແມ່ ອີປູ່ອີຍ່າ ອີຕາອີນາຍ ປາກະປາແທ້ໆ ອັນດອງເຮົາສະດຸ້ງນະ ມີໄດ້ຈັກໂຕກໍມີເຈີນະ ເຂົາມັນຖືສະດຸ້ງເດ້ ມີແຮງຍົດໆ ຈົນບໍ່ໄດ້ກິນຮອດເຂົ້າ ຂ້ອຍນະພວກເຈົ້າ. ດຽວນີ້ແລ້ວຂ້ອຍມີສູ່ມານະ ຫ້ອງໄດ້ ອັນນີ້ໄດ້ບ່ອນຖຽງພໍ່ວໍນັ້ນນະ ມັນມີຫ້ອງ ພໍດີມັນກໍມ້າງແລ້ວເນາະ ຂ້ອຍໄດ້ເຂົາປານລະ ເຂົາປານລະມັນເປັນຫ້ອງຕາຍແລ້ວ ເຂົາພັດທະນາແລ້ວນະ ເຂົ້ານ້ຳຊຳປາເປັນລາຄາຢູ່ ເຂົາກໍພັດທະນາ ເຂົາກໍເຮັດແລ້ວເນາະ. ອັນນີ້ສົງໄສເຂົາຊິດຳເອົາເລີຍນີ້ເນາະ ໄຖຄືເບິ່ງນີ້ ອັນນີ້ເພິ່ນຫວ່ານເດ້ ຂ້ອຍງຶດ ອັນນາແຊງນະ ຕຶງນ້ຳເວັ້ນໂທມເວັ້ນເພິ່ນບໍ່ຕາຍໄດ໋ ແນວຜູ້ແນວມັນເນາະ ຄັນເອົາໜ້າປີນີ້ໄປໂທມໃນນີ້ຕາຍເປີຍ ອັນນີ້ບໍ່ ເຂົາວ່າໂທມ ໂທມເທື່ອເລີຍໃຫ້ມັນຍືດໄວ ເຂົາວ່າ ຂ້ອຍຖາມເຂົາ ຕ້ອງໃຫ້ນ້ຳໂທມສາກ່ອນນະ ມັນປົງແລ້ວໃຫ້ມັນໂທມກ່ອນ. ຜູ້ລະຄົນຜູ້ເຂົາດຸ ເຂົາກໍມັນບໍ່ເລີວ່າງ ເຂົາກໍລົກມາດຳເຊີ ດຳເຊີຕາມວ່າງມັນນະ ບາດນັ້ນກໍ ໂອ້ຍ ເຂົ້ານ້ຳຊຳປານະຄັກ ໂອ້ໂກຍ ຫັ້ນນະ ຊານາຍເອີດນີ້ງາມເດ້ ບໍ່ໄດ້ມາແຕ່ເຫິງແລ້ວ ບໍ່ຢາກໃຫ້ເຂົາຄູນເນາະ ມັນຊິເວົ້າບໍ່ເນາະ. ປາດໂທ້ ປີນີ້ຂ້ອຍມາເທົ່າລະຈັກເທື່ອບຸ ມາຕຶກສະດຸ້ງນະ ຮອດບໍ່ ສາມເທື່ອ ສີ່ເທື່ອຫັ້ນນະ ຂ້ອຍໄປຜູ້ດຽວ ຂ້ອຍໄປຕຶກຢູ່ກົກຕານຄູນັ້ນລະ ຂ້ອຍເອົາຜູ້ດຽວນະ ໂອ້ຍ ຈົນລົ້ນຮອດກະຕ່າ ມັນມີໂຫໂຊກອັນໜຶ່ງຕົກລົງຫັ້ນນະ ໂຍບາດໂລກກໍ ປາດໂທ້ ປາຊອຍນະ ຄືກັບຫວ່ານເຂົ້າເຮົາໄກ່ນີ້ ບໍ່ເຈົ້າ ເຈົ້າ ເພາະວ່າແນວເລີ ຈະອ່າງຈະເອີງໄດ້ສູ ສະອອນເດ້ ຕັ້ງເຂົາຄູນຄັກຄູນແນ່ອີ່ຫຼີເນາະ ຫ້ອງເຖົ້າແກ່ເລີເດ້ມາເຮັດອັນນີ້ນະ. ໂທ້ ໂຕໜ້າໄປມີບໍ່ຕຶກສະດຸ້ງນີ້ນະ ເຂົາຊິເຮັດໂຫເຮັດກຳແພງເຮັດໄປເລີຍກໍແລ້ວແຫຼະເນາະ ຢ່າວ່ານັ້ນເລີຍ ຕັ້ງຄັກອີ່ຫຼີເນາະສູ ໜ້ອຍເດ້ນະ ຖຽງນາ ຂ້ອຍພັກຜ່ອນ ຂ້ອຍຕຶກສະດຸ້ງເມື່ອຍນະ ຂ້ອຍຕຶກຢູ່ນະ ຂ້ອຍເມື່ອຍ ມາແລ້ວກໍເອົາກູສະດຸ້ງແລ້ວມັນຈະເມື່ອຍ ແລ້ວກໍມາພັກຢູ່ຖຽງນ້ອຍນີ້ນະ ນອນສະເໝີເກີຍຢູ່ໄດ໋ ຄັກເດ້ ໂອ້ຍ ທຳມະຊາດເອີຍ ອັນໃດຊາວ່າທຳມະຊາດ ພີ່ນ້ອງ ເບິ່ງເອົາເດ້ ເມືອງລາວເລີຍນີ້ນະ ແຂວງສະຫວັນນະເຂດເລີຍນີ້ນະ ຕົງກັບມຸກດາຫານນີ້ ອັນນີ້ນະ ບ້ານບຶງຫວະ ຂຶ້ນກັບເມືອງໄກສອນ ນະຄອນໄກສອນ ແຂວງສະຫວັນນະເຂດ ພວກເຈົ້າເອີຍ ໂພດໂພ ຂ້ອຍມາຖ່າຍທຳໃຫ້ເບິ່ງນີ້ເນາະ ຕິດຕາມທາງຢູທູບກໍເດີ ຄຳວ່າ ແມ່ໃຫຍ່ຍົງລາວ ແມ່ນໂລດລະ ເອົາເດ້ ຂ້ອຍມາຕຶກສະດຸ້ງນະ ຕຶກສະດຸ້ງກໍມາຊື້ແນວນີ້ແຫຼະ ແນວບຳລຸງເພິ່ນນັ້ນນະ ມີຄົບໝົດນະ ບ້ານບຶງຫວະບຶງໃຈເດ້ພວກເຈົ້າ ນີ້ ຮ້ານຄ້າເພິ່ນກໍປ່ຽນແປງ ເພິ່ນພັດທະນາເດ້ ເຈົ້າຂອງເພິ່ນກໍ ໂອ້ຍ ຫັ້ນນະ ກຳລັງຊິເມືອເດ້ ເມືອພຸ້ນລະ ທາງມັນສຳບາຍຄືເພິ່ນດຽວນີ້ນະ ເພິ່ນພັດທະນາໝົດແລ້ວເດ້ ອັນນີ້ ຂ້ອຍຊິເມືອ ກຳລັງຊິເມືອ ບາງເທື່ອກໍຝາກລົດເພິ່ນນຳເພິ່ນນີ້ແຫຼະ ໄດ້ຈອດລົດໄວ້ຂ້າງນີ້ ຍ່າງລັດລົງຫັ້ນ ຕໍ່ໜ້າໄປນີ້ແຖວນັ້ນນະບໍ່ໄດ້ແລ້ວ ລົງບໍ່ໄດ້ແລ້ວ ເຂົາມາຊື້ເອົາໝົດລະ ເຂົາຊິເຮັດກຳແພງອ້ອມແລ້ວກໍແລ້ວລະ ຫາບ່ອນຕຶກສະດຸ້ງກໍບໍ່ມີບັດນີ້ນະເນາະສູ ບ້ານເມືອງມັນພັດທະນາແຫຼະ ອັນນີ້ແຫຼະເພິ່ນເວົ້າ ເພິ່ນວ່າເມືອງລາວເຊົາ ເຊົາເດີ ຢ່າຟ້າວວ່ານະ ມັນຊິໂປບາລາມາແຕ່ງສ້າງໜ່ວຍປາຍ ເຈົ້າເອີຍ ຫັ້ນເດ ສ່ຳລະກິນ ຮ້ານຄ້າເພິ່ນກໍຫັ້ນນະ ມາແຕ່ໃນເມືອງກໍແວ່ຊື້ເພິ່ນແຫຼະ ອຸດໜູນເພິ່ນ ຮ້ານເພິ່ນເດ້ ເຖົ້າແກ່ເພິ່ນກໍນັ່ງກິນເຂົ້າສະເໝີເກີຍຢູ່ ກິນເຂົ້າຍາມໜາວ ລົມຜູ້ສາວຍາມຮ້ອນ ຄັນເໝັນຂີ້ເຕົ້າລະແມ່ນຜູ້ນັ້ນແຫຼະ ມີສະອາດແຫຼະຜູ້ສາວນະ ແມ່ນຄວາມຂ້ອຍບໍ່?